ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ມື້ນີ້ແມ່ນວັນສຸກເນາະພີ່ນ້ອງ, ວັນສຸກທີ 14 ເດືອນ 11 ປີ 2025 ເວລາປະມານ 9 ໂມງຍັງ. ບ່າວຄຳວ່າຈະພາພໍ່ແມ່ພີ່ນ້ອງເນາະ ໄປເບິ່ງພິທີຊ້ອມໃຫຍ່ສວນສະໜາມທີ່ວຽງຈັນນະພີ່ນ້ອງ. ເພິ່ນຊ້ອມໃຫຍ່ຄັ້ງນີ້ກໍເພື່ອສະເຫຼີມສະຫຼອງວັນຊາດເນາະ ຢູ່ທີ່ສະໜາມຫຼວງນີ້. ໄປ ດຽວບ່າວຄຳພາໄປເບິ່ງເນາະວ່າເປັນຈັ່ງໃດ. ເພິ່ນວ່າວັນຊາດປີນີ້ຄົບຮອບ 50 ປີນະພີ່ນ້ອງ. ເປັນມື້ປົດປ່ອຍສົມບູນວ່າຊັ້ນເນາະ, ຕັ້ງແຕ່ວັນທີ 2 ທັນວາ ປີ 1975 ນະພີ່ນ້ອງ ຫຼືວ່າວັນທີ 2 ເດືອນ 12 ເນາະ 1975. ໄປເບິ່ງນຳກັນຊິເປັນຈັ່ງໃດພີ່ນ້ອງ. ເພິ່ນວ່າມື້ນີ້ເປັນມື້ຊ້ອມໃຫຍ່ພິເສດເນາະ, ດຽວບ່າວຄຳພາໄປຮັບຊົມ. ຕາມຖະໜົນຫົນທາງເພິ່ນກໍປະດັບປະດາໄປດ້ວຍທຸງຊາດນະພີ່ນ້ອງ, ທຸງຊາດ ທຸງພັກ. ຕົວນີ້ແມ່ນເສັ້ນທາງທີ່ຈະຂຶ້ນໄປສູ່ເດີ່ນພະທາດຫຼວງນະພີ່ນ້ອງ, ເສັ້ນທາງໜອງບອນ. ອາກາດດີເລີຍເນາະຊ່ວງນີ້. ວຽງຈັນອາກາດເຢັນເດ້ພີ່ນ້ອງເດີ ປະມານ 22 23 ອົງສາເນາະ, ແຕ່ວ່າຊ່ວງທ່ຽງກໍຊິຮ້ອນແດ່ ເນື່ອງຈາກມີແດດຢູ່ຫັ້ນນະເນາະ. ເດ້ ຫຼາຍຄົນເພິ່ນກໍກັບແລ້ວຕິ ບໍ່ເຫັນມາຫຍັງເນາະ. ບໍ່ຮູ້ວ່າເພິ່ນຊ້ອມຈັກເທື່ອເດ້ພີ່ນ້ອງມື້ນີ້, ແຕ່ວ່າຫຼາຍຄົນກໍກັບແລ້ວເດ້ນີ້. ສາບ່າວຄຳເບິ່ງນີ້ເນາະ. ເພິ່ນວ່າສ່ວນໃດແລ້ວໄວກໍກັບກ່ອນນະພີ່ນ້ອງ, ສ່ວນໃດຍັງບໍ່ແລ້ວກໍສວນສະໜາມຕໍ່ເນາະ. ເດ້ ຢູ່ທາງໜ້າຂອງເດີ່ນທາດຫຼວງເນາະ. ແຕ່ກໍຊິປ່ຽງໆເດ້ເນາະ, ມື້ແທ້ເພິ່ນກໍຊິມີການປາຖະກະຖານະພີ່ນ້ອງ. ມື້ນີ້ເພິ່ນກໍຊິຊ້ອມຍ່າງ ຊ້ອມຈັດຖັນແຖວໃຫ້ເປັນລະບຽບຕື່ມຊີ້ເນາະ. ນີ້ ຮ້ານຂອງກິນຊຸບທາດຫຼວງ. ກະຊິມີກ້ອນກຳລັງແຕ່ລະປະເພດນະພີ່ນ້ອງ. ດຽວໄປຊອກສ່ອງເບິ່ງກ່ອນເນາະ ເປັນຈັ່ງໃດ. ທີ່ຈິງຕ້ອງແມ່ນທາງໜ້າສະພາພຸ້ນແຫຼະເນາະ ຈຶ່ງເປັນອັນນັ້ນນະ ເປັນຈຸດຊົມຫຼັກວ່າຊັ້ນຊະເນາະ ໜ້າສະພາ. ຫຼາຍຄົນເພິ່ນວ່າໄປມີດຕິ້ງເນາະ ໄປສວນສະໜາມ ມາເບິ່ງພິທີນັ້ນພິທີນີ້. ໄປ ເຂົ້າໄປເບິ່ງຂ້າງໃນ. ກົດກອງຫຼອນ. ອນກຳລັງຕ່າງໆນະພີ່ນ້ອງ. ບາງຂະບວນເດີນແລ້ວກໍກັບກ່ອນເນາະ. ຊັ້ນມັດທະຍົມສົມບູນ ໂດຍໄດ້ເລືອກເອົານັກນ້ອຍນັກຮຽນບັນດາເຜົ່າຈາກທ້ອງຖິ່ນຕ່າງໆ ເຂົ້າຮຽນກໍ່ສ້າງໃຫ້ກາຍເປັນ ສະພາແຫ່ງຊາດ ພະລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດອັນແສນງາມຂອງພວກເຮົາ. ຕໍ່ດ້ວຍກ້ອນສຸມໃສ່ປ້ອງກັນຄວາມສະຫງົບ. ສຸມໃສ່ປ້ອງກັນຄວາມສະຫງົບແມ່ນສະແດງເຫດຜ່ານແດນ ລືມເຊື່ອ ຜົນງານ ແລະ ໄຊຊະນະຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ຕະຫຼອດໄລຍະ 64 ປີ ແຫ່ງການກຳເນີດ ເຕີບໃຫຍ່ຂະຫຍາຍຕົວ ສູ່ໂຮງມີໄຊ ແລະ ເຂັ້ມແຂງເທື່ອກ້າວ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຂອບດ້ານຂອງພັກປະຊາຊົນປະຕິວັດລາວ. ມື້ນີ້ກໍວັນທີ 15 ກໍເຫຼືອອີກປະມານ 2 ອາທິດນະພີ່ນ້ອງ ກໍເປັນມື້ວັນຊາດເນາະ ປະມານຫັ້ນ. ຂອງນາຍຕຳຫຼວດໃນກຳລັງປ້ອງກັນຄວາມສະຫງົບ ມີລະບົບກົງຈັກການຈັດຕັ້ງຄົບຊຸດ ມີລະບອບແບບແຜນທີ່ເຮັດວຽກທີ່ທັນສະໄໝ ແລະ ມີລະບຽບວິໄນທີ່ເຂັ້ມງວດ ໃນການຊີ້ນຳນຳພາກຳລັງປ້ອງກັນຄວາມສະຫງົບ. ເຫັນຍົນບິນແລ້ວຫວາ? ເຫັນຍົນບິນແລ້ວຫວາ? ຍັງເທື່ອຫວາ? ດຽວຖ້າເບິ່ງຍົນນະພີ່ນ້ອງ ຕ້ອງມີຍົນບິນ ຕິດຕາມໄປນຳກັນ. ຈກທ ເນາະ. ກຳລັງຕຳຫຼວດຈະລາຈອນນີ້ແມ່ນລະບົບວິຊາສະເພາະຂອງກົມຕຳຫຼວດ ມີພາລະບົດບາດ ໜ້າທີ່ຮັກສາຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ຮັບໃຊ້ ປ້ອງກັນ ແລະ ອຳນວຍຄວາມສະດວກໃຫ້ຜູ້ນຳພັກລັດ ແຂກພາຍໃນ ແລະ ຕ່າງປະເທດ ຕະຫຼອດເຖິງປະຊາຊົນລາວບັນດາເຜົ່າ ໃນການສັນຈອນຕາມທ້ອງຖະໜົນ ໄດ້ປະຕິບັດໜ້າທີ່ດ້ວຍຄວາມກ້າຫານ ເທົ່າທຽມກັບ ເດີ່ນທາດຫຼວງໃນປັດຈຸບັນນີ້ເນາະ. ສາມາດຍາດໄດ້ຜົນງານ ແລະ ຜົນສຳເລັດຫຼາຍດ້ານ ໃນການປະກອບສ່ວນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ຕໍ່ດ້ວຍກ້ອນກຳລັງຕຳຫຼວດປ້ອງກັນສູນກາງ. ກຳລັງຕຳຫຼວດປ້ອງກັນສູນກາງແມ່ນກຳລັງປະກອບອາວຸດວິຊາສະເພາະກຸ່ມ ທີ່ນອນຢູ່ໃນລະບົບການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 11 ພະຈິກ. ເອົາ ຖ່າຍເບິ່ງຍົນ ຂຶ້ນສູ່ສະໜາມແລ້ວຮອບໜຶ່ງແລ້ວເນາະ. ຍົນມາແລ້ວນະພີ່ນ້ອງ. ຄົບຮອບ 50 ປີ. ຮຽນສະຫະປະທານ ຄະນະປະທານທີ່ເຄົາລົບນັບຖື, ຮຽນບັນດາສະຫາຍທີ່ເຄົາລົບ ແລະ ຮັກແພງ. ການປະສານໃຫຍ່ບັນດາກ້ອນກຳລັງສວນສະໜາມ ແລະ ກ້ອນຂະບວນຍ່າງຄັ້ງທີໜຶ່ງຂອງພວກເຮົາ ມາຮອດນີ້ໄດ້ສຳເລັດ. ໃນນາມຈັດຕັ້ງພິທີ ຂໍສະແດງຄວາມຂອບໃຈ ແລະ ຄວາມບຸນຄຸນຢ່າງສູງມາຍັງສະຫາຍ ປະລິນຍາເອກ ບຸນທອງ ທິບມະນີ ຜູ້ປະຈຳການຄະນະເລຂາທິການ. ປະມານນີ້ແຫຼະພີ່ນ້ອງເນາະ. ຖ່າຍມາໃຫ້ເບິ່ງໃຫ້ຊົມໜ້ອຍໜຶ່ງ ກໍຕາມທີ່ເຫັນນຳກັນເນາະ. ເພິ່ນສວນສະໜາມແຕ່ເຊົ້າແຫຼະ ແຕ່ເຮົາມາຊ້າແລ້ວພີ່ນ້ອງ. ເພິ່ນເລີ່ມຕອນ 7 ໂມງບໍ. ຂໍອວຍພອນໄຊອັນປະເສີດແກ່ທ່ານ ມີພະລານາໄມສົມບູນ ແລະ ມີຄວາມຜາສຸກທຸກປະການ. ຂໍສະແດງຄວາມຂອບໃຈມາຍັງທ່ານພົນເອກ ຈັນສະໝອນ ຈັນຍາລາດ ຮ ອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານໂຄງສ້າງປ້ອງກັນຄວາມສະຫງົບ ທີ່ໄດ້ໃຫ້ກຽດເຂົ້າຮ່ວມ. ຂໍອວຍພອນໄຊປະເສີດແກ່ທ່ານ ຈົ່ງມີສຸຂະພາບແຂງແຮງ ແລະ ມີຜົນສຳເລັດໃນໜ້າທີ່ວຽກງານອັນມີກຽດຂອງທ່ານ. ຂໍສະແດງຄວາມຂອບໃຈຢ່າງສູງມາຍັງບັນດາສະຫາຍ ການນຳພັກລັດ, ການນຳບັນດາກະຊວງ, ອົງການອ້ອມຂ້າງຂອງການພັກ ທີ່ໄດ້ໃຫ້ກຽດເຂົ້າຮ່ວມໃນຄັ້ງນີ້. ຂໍອວຍພອນໄຊໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ ແລະ ມີ ເອົາ ປະມານນີ້ພີ່ນ້ອງ ດຽວມື້ໜ້າຊິພາໄປເບິ່ງຫຍັງ ຕິດຕາມນຳກັນເນາະ. ບ່າວຄຳວ່າຊິພາໄປເບິ່ງງານເປີດກິລາແຫ່ງຊາດໃນມື້ອື່ນເນາະ ຕິດຕາມນຳກັນຊິເປັນຈັ່ງໃດ. ດຽວບ່າວຄຳຖ່າຍໃຫ້ເບິ່ງ. ໂອ້ ເຫັນຍົນຕື່ມ ຖ່າຍຍົນກ່ອນຊະ. ບິນອ້ອມນະພີ່ນ້ອງ ບິນອ້ອມສະໜາມ ສະໜາມເດີ່ນທາດຫຼວງ. ແລະ ມີຜົນສຳເລັດໃນໜ້າທີ່ວຽກງານຂອງຕົນ. ການອັບເດດປະສານຄັ້ງທີໜຶ່ງຂອງພວກເຮົາໃນວັນນີ້ໄດ້ສິ້ນສຸດ. ຂໍເຊີນສະຫາຍປະທານ ແລະ ບັນດາສະຫາຍພັກຜ່ອນ. ຂອບໃຈ. ປະມານນີ້ເນາະ. ຄະນະຮັບຜິດຊອບຂຶ້ນມາຖອດຖອນບົດຮຽນໃນພິທີເນາະ. ຂໍຮຽນເຊີນຄະນະຮັບຜິດຊອບແຕ່ລະສ່ວນເດີ ທັງເບື້ອງລັດ ເບື້ອງ ປກສ ປກຊ ທັງໝົດຂຶ້ນມາທາງຜາໄຊ ຖອດຖອນບົດຮຽນ. ວັນຊາດຄົບຮອບ 50 ປີແລ້ວພີ່ນ້ອງ 1975 ມາ 2025 ເນາະ. ສະຫາຍທັງໝົດ ຫຼັງຈາກໜ້ອຍນີ້ພວກເຮົາຈະມີການມອບຮັບເຄື່ອງມາອຸປະຖຳຊຸກຍູ້. ຕົ້ນກຳລັງການຕີພິເສດ. ກຳລັງຕີພິເສດສ້າງຕັ້ງຂຶ້ນໃນປີ 1960 ມີໜ້າທີ່ເຄື່ອນໄຫວສູ້ຮົບປິດລັບໂຈມຕີ ບັ່ນທອນກຳລັງຂອງສັດຕູ ສ້າງເງື່ອນໄຂໃຫ້ລະບົບອື່ນໆ ບຸກຕີນຳສູນສັດຕູຢ່າງພິນາດຫານ ຕ້ານການຊຶມຈາກຊາຍແດນເຮົາ. ເຄື່ອນໄຫວສະກັດກັ້ນ ແລະ ກວາດລ້າງກຸ່ມຄົນບໍ່ດີທີ່ລີ້ຊ່ອນຢູ່ຕາມພູຜາປ່າດົງ ເຂດທຸລະກັນດານ, ເຂົ້າຮ່ວມປ້ອງກັນກອງປະຊຸມ ແລະ ວັນບຸນປະຫວັດສາດສຳຄັນຕ່າງໆ ລະດັບຊາດ, ພາກພື້ນ ແລະ ສາກົນ ທີ່ລາວເຮົາເປັນເຈົ້າພາບ. ກ້ອນເຫຼົ່າຮົບສືບຂ່າວ. ເຫຼົ່າຮົບສືບຂ່າວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 25 ເດືອນທັນວາ ປີ 1945 ທີ່ແຂວງຫົວພັນ, ເຊິ່ງມີໜ້າທີ່ຮັບປະກັນຄວາມໝັ້ນຄົງຂອງຊາດ, ເປັນຫູແກ້ວຕາທິບ ປິດລັບແຊກຊຶມເຂົ້າໃນທຸກຂົງເຂດວຽກງານ, ມີໄຫວພິບປະດິດສ້າງ, ຊອກຄົ້ນເກັບກຳຂໍ້ມູນຂ່າວສານ, ແຜນການເຄື່ອນໄຫວ, ລຽງລາຍກົນອຸບາຍມາກມາຍຂອງຝ່າຍຕົງກັນຂ້າມ ຕໍ່ລະບອບໃໝ່ຂອງພວກເຮົາ, ມອບໄວ້ລາຍງານຂັ້ນເທິງ ແກ້ໄຂເຫດການທີ່ຈະເກີດຂຶ້ນໃຫ້ທັນເວລາ. ກອງກຳລັງເພິ່ນຈະໄດ້ມາຝຶກຊ້ອມຢູ່ທີ່ສະໜາມຫຼວງ. ກຳລັງທະຫານຊາຍແດນ. ກຳລັງທະຫານຊາຍແດນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ຕຸລາ ປີ 2012 ມີພາລະບົດບາດໜ້າທີ່ປົກປັກຮັກສາຊາຍແດນແຫ່ງຊາດ, ພົວພັນກັບກຳລັງປ້ອງກັນຊາຍແດນຂອງບັນດາປະເທດໃກ້ຄຽງ ເພື່ອປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງຈັ້ງທ່າຢູ່ປ້ອມດ້ານໜ້າ ເພື່ອສ້າງເງື່ອນໄຂໃຫ້ກຳລັງທ້ອງຖິ່ນ ແລະ ກຳລັງຫຼວງມີເວລາປັບປຸງ ແລະ ກຽມພ້ອມປະຕິບັດໜ້າທີ່ສູ້ຮົບປ້ອງກັນປະເທດຊາດຢ່າງມີໄຊ. ກ້ອນທະຫານອາກາດຍິງ ແມ່ນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ. ເອື້ອຍນ້ອງທະຫານຍິງຍັງສືບຕໍ່ຮັກສາມູນເຊື້ອອົງອາດກ້າຫານ ຄຽງບ່າຄຽງໄຫຼ່ກັບອ້າຍນ້ອງທະຫານຊາຍ, ດຸໝັ່ນຂະຫຍັນອົດທົນ, ສະແດງອອກເອື້ອຍນ້ອງແມ່ຍິງສັງກັດກອງຮ້ອຍໂດດຈອບ 306 ກອງພັນໃຫຍ່ 703 ແລະ ເອື້ອຍນ້ອງນັກບິນສັງກັດກອງພັນໃຫຍ່ 702 ໃນໂອກາດວັນສຳຄັນຂອງພັກຂອງຊາດ. ເອື້ອຍນ້ອງດັ່ງກ່າວໄດ້ໂດດຈ້ອງຢ່າງກ້າຫານ, ຮູບແຖວ ແລະ ສີສັນຂອງຈ້ອງໄດ້ປະດັບທ້ອງຟ້າສີຄາມຢ່າງສວຍງາມ. ແລະ ຕໍ່ດ້ວຍກ້ອນເຫຼົ່າຮົບລົດຕາມຍານເກາະ. ເຫຼົ່າຮົບລົດຕາມຍານເກາະໄດ້ສ້າງຕັ້ງຂຶ້ນໃນປີ 1961 ມີໜ້າທີ່ປະສານກັບເຫຼົ່າຮົບອື່ນໆ ສູ້ຮົບຢ່າງພິລະອາດຫານ ບົນສະໜາມຮົບຕໍ່ສູ້ເພື່ອຊາດ, ຕ້ານການຮຸກຮານຂອງຈັກກະພັດ ແລະ ລູກແລ່ງຕີນມືຂອງພວກມັນ. ເດັ່ນກວ່າໝູ່ແມ່ນບັ້ນຮົບຢູ່ຊຽງຂວາງ ແລະ ບັ້ນຮົບລາບເຊິ່ງ 719 ຢູ່ແຂວງສະຫວັນນະເຂດ. ເຫຼົ່າຮົບລົດຕາມຍານເກາະໄດ້ສ້າງຜົນງານ ແລະ ວີລະກຳອັນລ້ຳເລີດຫຼາຍປະການ. ກ້ອນເຫຼົ່າຮົບປືນໃຫຍ່ໜ້າດິນ ໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ໄລຍະແຫ່ງການຕໍ່ສູ້ກູ້ຊາດໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນເຮົາ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ເຫຼົ່າຮົບປືນໃຫຍ່ໜ້າດິນ ໄດ້ພ້ອມກັບເຫຼົ່າຮົບອື່ນໆສູ້ຮົບຕີຕ້ານການເຊື່ອມຍຶດຊາຍແດນຂອງສັດຕູຢ່າງພິລະອາດຫານ ໂດຍສືບຕໍ່ມູນເຊື້ອອັນດີງາມຂອງຕົນ. ເຫຼົ່າຮົບປືນໃຫຍ່ໜ້າດິນນັບມື້ໄດ້ຮັບການປັບປຸງທາງດ້ານປະລິມານ ແລະ ຄຸນນະພາບ. ກ້ອນເຫຼົ່າຮົບປ້ອງກັນອາກາດ. ເຫຼົ່າຮົບປ້ອງກັນອາກາດໄດ້ຮັບການສ້າງຕັ້ງຂຶ້ນໃນປີ 1961. ເຫຼົ່າຮົບປ້ອງກັນອາກາດມີໜ້າທີ່ສູ້ຮົບປ້ອງກັນທີ່ຕັ້ງ ແລະ ນ່ານຟ້າເຂດປົດປ່ອຍ, ຍິງຕ້ານ ແລະ ທຳລາຍກຳລັງທັບອາກາດຂອງສັດຕູທັງເວັນ ແລະ ຄືນຢ່າງພິລະອາດຫານ. ເດັ່ນກວ່າໝູ່ແມ່ນສູ້ຮົບປ້ອງກັນເຂດທີ່ໝັ້ນສູນກາງຢູ່ເມືອງວຽງໄຊ ແຂວງຫົວພັນ, ຢູ່ທົ່ງໄຫຫີນຊຽງຂວາງ ແລະ ແຫ່ງອື່ນໆໃນທົ່ວປະເທດ, ຍິງລ້ຳສັດຕູຕົກເປັນຈຳນວນຫຼວງຫຼາຍ. ກ້ອນເຫຼົ່າຮົບສ້າງແສງ. ເຫຼົ່າຮົບສ້າງແສງໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ມີໜ້າທີ່ທຳລາຍ ມີໄຊ, ມີຫຼາຍສະຫາຍໄດ້ກາຍເປັນນັກຮົບແຂ່ງຂັນ, ຫຼາຍກອງກອງໄດ້ກາຍເປັນກອງຕົວແບບ, ເຮັດສຳເລັດໜ້າທີ່ທີ່ພັກລັດມອບໝາຍໃຫ້. ແລະ ຕໍ່ດ້ວຍກ້ອນລະບົບສື່ສານ. ລະບົບສື່ສານສ້າງຕັ້ງຂຶ້ນໃນປີ 1954 ເປັນກຳລັງຕິດຕໍ່ປະສານງານລະຫວ່າງກົມກອງ ລະບົບຕ່າງໆ ໃນເວລາກຽມພ້ອມສູ້ຮົບ, ຮັບໃຊ້ສູ້ຮົບ ແລະ ຕິດຕໍ່ປະສານງານລະຫວ່າງແນວໜ້າ, ແນວຫຼັງ, ຜູ້ບັນຊາການ ແລະ ກົມກອງທ້ອງຖິ່ນ ໃນຍາມສົງຄາມກໍຄືຍາມສັນຕິພາບ. ລະບົບສື່ສານມີບົດບາດສຳຄັນນຳເອົາມະຕິຄຳສັ່ງຂອງຂັ້ນເທິງໄປຮອດໄປເຖິງພະນັກງານນັກຮົບທຸກໆຄົນ. ກ້ອນລະບົບເສນາຮັກ ເປັນຕົວແທນໃຫ້ແກ່ພະນັກງານແພດໝໍໃນທົ່ວກອງທັບ. ລະບົບເສນາຮັກໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ເດືອນພະຈິກ ປີ 1954. ໃນໄລຍະຜ່ານມາໄດ້ເຮັດສຳເລັດໜ້າທີ່ຂອງຕົນຢ່າງຈົບງາມ, ຈະຢູ່ໃນບັ້ນຮົບບັ້ນຕີໃດ ກໍລ້ວນແຕ່ມີການປະກອບສ່ວນຂອງແພດໝໍ, ເບິ່ງແຍງປິ່ນປົວຜູ້ບາດເຈັບ ແລະ ຜູ້ເສຍສະຫຼະ, ຮັກສາຈັນຍາບັນຂອງແພດປະຕິບັດ. ປັດຈຸບັນລະບົບເສນາຮັກໄດ້ມີຂັນແຖວແພດໝໍທີ່ມີລະດັບວິຊາການ, ຜູ້ນຳໃຊ້ເຕັກນິກທີ່ທັນສະໄໝເຂົ້າໃນການປິ່ນປົວຟື້ນຟູສຸຂະພາບຂອງພະນັກງານນັກຮົບໃນທົ່ວກອງທັບ ກໍຄືປະຊາຊົນລາວບັນດາເຜົ່າ. ກ້ອນກອງຫຼອນ ແມ່ນກຳລັງເຄື່ອງປະກອບອາວຸດຂອງປະຊາຊົນລາວບັນດາເຜົ່າ, ເປັນກຳລັງຫຼັກແຫຼ່ງ ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານ. ໃນສະໄໝຕໍ່ສູ້ກູ້ຊາດ, ກຳລັງກອງຫຼອນກໍໄດ້ຄຽງບ່າຄຽງໄຫຼ່ກັບກຳລັງຫຼວງ, ກຳລັງທ້ອງຖິ່ນ ເຄື່ອນໄຫວເຮັດໜ້າທີ່ສູ້ຮົບຕີສັດຕູ. ໃນຍາມສັນຕິພາບກໍໄດ້ແກ້ຄວາມຂັດແຍ່ງການເມືອງການທະຫານ, ເຮັດໜ້າທີ່ປົກປັກຮັກສາບ້ານ, ກຸ່ມບ້ານ, ເປັນກຳລັງຫຼັກແຫຼ່ງຂອງບ້ານຄວາມໝັ້ນສະຫງົບ ແລະ ກຸ່ມບ້ານສະຫງົບຕິດລຽນຢ່າງແໜ້ນແກ່ນ. ກ້ອນກຳລັງປ້ອງກັນຕົວ ເປັນກຳລັງເຄື່ອງປະກອບອາວຸດຈັດຕັ້ງຂຶ້ນຢູ່ຕາມກະຊວງ, ສຳນັກງານ, ອົງການ, ໂຮງຈັກໂຮງງານ ແລະ ກິດຈະການຕ່າງໆ ທີ່ມີຄວາມຈຳເປັນ ໃນການຊີ້ນຳໂດຍກົງຂອງຄະນະພັກ, ຄະນະອົງການຂັ້ນຕົ້ນ, ມີພາລະບົດບາດຮັບປະກັນຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ໃນຂອບເຂດຄວາມຮັບຜິດຊອບ, ກຽມພ້ອມສູ້ຮົບສະກັດກັ້ນທຸກການລະເມີດລະບຽບກົດໝາຍ, ເຂົ້າຮ່ວມໃນການຜະລິດແກ້ໄຂຊີວິດການເປັນຢູ່ໃຫ້ຮັ່ງມີເຂັ້ມແຂງ. ແລະ ຕໍ່ດ້ວຍກ້ອນນ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ. ໂຮງຮຽນວັດທະນະທຳຊົນເຜົ່າກອງທັບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 24 ມິຖຸນາ ປີ 2022 ມີບົດບາດຄົ້ນຄວ້າໂຄງການຫຼັກສູດ ແລະ ຈັດຕັ້ງການຮຽນການສອນຊັ້ນມັດທະຍົມສົມບູນ, ໂດຍໄດ້ຄັດເລືອກເອົານ້ອງນ້ອຍບັນດາເຜົ່າຈາກທ້ອງຖິ່ນຕ່າງໆໃນທົ່ວປະເທດເຂົ້າຮ່ຳຮຽນກໍ່ສ້າງ. ໃນອະນາຄົດ, ນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກຂອງພວກເຮົາ. ຕໍ່ດ້ວຍກ້ອນທຸງໄຊປ້ອງກັນຄວາມສະຫງົບ. ທຸງໄຊປ້ອງກັນຄວາມສະຫງົບ ແມ່ນສະແດງໃຫ້ເຫັນເຖິງທ່າແທ້ ມູນເຊື້ອ ຜົນງານ ແລະ ໄຊຊະນະຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ຕະຫຼອດໄລຍະ 64 ປີແຫ່ງການກຳເນີດ, ເຕີບໃຫຍ່ຂະຫຍາຍຕົວສູ່ຮຸບມີໄຊ ແລະ ເຂັ້ມແຂງທຸກກ້າວ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ. ກ້ອນນາຍຕຳຫຼວດປ້ອງກັນຄວາມສະຫງົບ. ນາຍຕຳຫຼວດປ້ອງກັນຄວາມສະຫງົບ ແມ່ນສະແດງໃຫ້ເຫັນເຖິງຄວາມເຕີບໃຫຍ່ເຂັ້ມແຂງຂອງນາຍຕຳຫຼວດໃນກຳລັງປ້ອງກັນຄວາມສະຫງົບ, ມີພາລະບົດບາດ ແລະ ລະບົບກົງຈັກການຈັດຕັ້ງຄົບຖ້ວນ, ມີລະບອບແບບແຜນທີ່ທັນສະໄໝ ແລະ ມີລະບຽບວິໄນເຂັ້ມງວດ ໃນການຊີ້ນຳບັນຊາກຳລັງປ້ອງກັນຄວາມສະຫງົບ ເຮັດສຳເລັດໜ້າທີ່ການເມືອງ, ວິຊາສະເພາະທີ່ພັກລັດ ແລະ ການຈັດຕັ້ງ. ທຸກທ່ານສາມາດກົດໄລກົດແຊ ເພື່ອໃຫ້ພໍ່ແມ່ປະຊາຊົນມາຮັບຊົມຢູ່ໃນໄລຟ໌ສົດນີ້ນຳກັນ ເພື່ອມາເບິ່ງບັນຍາກາດຝຶກຊ້ອມເດີນສວນສະໜາມສະເຫຼີມສະຫຼອງວັນຊາດ ຫຼື ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ. ແລະ ອຳນວຍຄວາມສະດວກ. ເຊິ່ງມື້ນີ້ເພິ່ນກໍໄດ້ມາຝຶກຊ້ອມ ແຂກພາຍໃນ ແລະ ຕ່າງປະເທດ ຕະຫຼອດເຖິງປະຊາຊົນລາວບັນດາເຜົ່າ ມື້ນີ້ກໍຄືວັນທີ 14 ພະຈິກ 2025 ໄດ້ປະຕິບັດໜ້າທີ່ດ້ວຍຄວາມອົງອາດກ້າຫານ ເທົ່າທຽມກັບຕຳຫຼວດຈະລາຈອນເພດຊາຍ, ສາມາດຍາດໄດ້ຜົນງານ ແລະ ຜົນສຳເລັດຫຼາຍດ້ານ ໃນການປະກອບສ່ວນຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ແລະ ຕໍ່ດ້ວຍກ້ອນກຳລັງຕຳຫຼວດປ້ອງກັນສູນກາງ. ກຳລັງຕຳຫຼວດປ້ອງກັນສູນກາງ ແມ່ນກຳລັງປະກອບອາວຸດວິຊາສະເພາະໜຶ່ງ ທີ່ນອນຢູ່ໃນລະບົບການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບ, ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 11 ພະຈິກ ປີ 1961 ຢູ່ເຂດພູມັນ ແຂວງຫົວພັນ, ມີພາລະບົດບາດເປັນເສນາທິການໃນການຄົ້ນຄວ້າວາງແຜນພິທີປ້ອງກັນຜູ້ນຳພັກລັດ, ແຂກຂັ້ນສູງຂອງຕ່າງປະເທດ, ກອງປະຊຸມ, ງານສຳຄັນລະດັບຊາດ, ລະດັບສາກົນ ໃຫ້ມີຄວາມປອດໄພຮອບດ້ານ. ກ້ອນກຳລັງກອງບັນຊາການປ້ອງກັນພື້ນທີ່. ກອງ ມາຈາກກອງພັນ 208 ຫຼື ກອງບັນຊາການ 208 ແລະ ເພື່ອໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່ ຈຶ່ງໄດ້ປ່ຽນຊື່ມາເປັນກອງບັນຊາການປ້ອງກັນເຄື່ອນທີ່ໃນປີ 2007. ກອງບັນຊາການປ້ອງກັນເຄື່ອນທີ່ ແມ່ນລະບົບວິຊາສະເພາະໜຶ່ງຂອງກະຊວງປ້ອງກັນຄວາມສະຫງົບ, ມີໜ້າທີ່ເປັນເສນາທິການໃນການຄົ້ນຄວ້າ, ວາງແຜນປ້ອງກັນ, ສະກັດກັ້ນ ແລະ ເປັນກຳລັງປະຈຳການກຽມພ້ອມສູ້ຮົບຕະຫຼອດ 24 ຊົ່ວໂມງ ເພື່ອແກ້ໄຂສະພາບປາກົດການທີ່ຢູ່ໃນສັງຄົມທີ່ອາດຈະເກີດຂຶ້ນໃນທຸກກໍລະນີ ໃຫ້ທັນເວລາ ແລະ ມີປະສິດທິຜົນສູງ. ສະບາຍດີ 1000 ກວ່າຄົນທີ່ເຂົ້າມາຮັບຊົມເນາະ. ຕອນນີ້ກໍເປັນການຝຶກຊ້ອມເດີນສວນສະໜາມສະເຫຼີມສະຫຼອງວັນຊາດຄົບຮອບ 50 ປີ. ກ່ອນ ທີລະກ່ອນ ສ້າງໄອດອລ ຕັ້ງຟືນດ້ວຍຕົວເອງ ປະຕິບັດ. ສູນກາງແນວລາວສ້າງຊາດ ກ້ອນຂະບວນສູນກາງແນວລາວສ້າງຊາດ. ຕໍ່ໄປ ນະຄອນຫຼວງວຽງຈັນ ກ້ອນຕົວແທນປະຊາຊົນລາວບັນດາເຜົ່າ. ກ້ອນກະຊວງວັດທະນະທຳ ແລະ ການທ່ອງທ່ຽວ. ສະເໜີທຸກພາກສ່ວນ ພວກເຮົາຈະສືບຕໍ່ຫັດແອບຮອບສອງ ສະເພາະຂັ້ນຕອນການເດີນຂະບວນສວນສະໜາມຂອງກຳລັງປະກອບອາວຸດ ຮອບທີສອງອີກ ສະດ້ວຍ. ຮອບນີ້ພວກສະຫາຍເດີນຜ່ານສວນສະໜາມແລ້ວອອກ ແລ້ວມາຈັບກັນນີ້ໃຫ້ແດ່ ໄປຂຶ້ນລົດຂອງຕົນເອງ ແຕ່ລະພາກສ່ວນກັບຄືນສູ່ກົມກອງ ແລະ ສ່ວນຫົວໜ້າຄະນະຮັບຜິດຊອບ ພາຍຫຼັງຮອບທີສອງສຳເລັດ ໃຫ້ຂຶ້ນມາຖອດຖອນບົດຮຽນ. ທຸກພາກສ່ວນເອົາໃຈໃສ່. ກູພື້ນ. ກູ. ນີ້ ຈັບໃຫ້ແດ່. ສະເໜີຫົວໜ້າຄະນະບັນດາກະຊວງຢູ່ລໍຖ້າຖອດຖອນບົດຮຽນ ພາຍຫຼັງສຳເລັດການຫັດແອບຮອບສອງ. ແບ່ງລະບຽບ. ເຊົາ. ຈຸທຸງຊາດ ແລະ ທຸງໄຊວ່ອງໄວເຂົ້າປະຈຳທີ່ຢູ່ຕໍ່ໜ້າກ້ອນທຸງຊາດທຸງໄຊຂອງ ປກສ. ເຮົາຊິໄປອອກອີກຕິ ເຮົາຊິໄປອອກອີກ ອໍ ຊິໄປປະຊຸມເລີຍ ມາ 9 ໂມງມາເອົາ. ດຽວ ດຽວຖ່າຍຮູບກັນໄປສາມຄົນ. ຍັງ ດຽວຈັບອັນນີ້ ປິດເລີຍ ຍາວເລີຍ ປິດໄດ້ເລີຍ ເຈົ້າຍາວໄປເລີຍ ເຮົາມີຮອບໜຶ່ງ. ຮະ ອີກຮອບໜຶ່ງ ເຮົາມີຮອບໜຶ່ງ. ຈັກໂມງແລ້ວ? ເອຕິ ປ່ຽນໃຫ້ດູ ຈັບໃຫ້ແດ່ດູ. ແລ້ວຊິອອກໄປລະ ຈັກໜ້ອຍ ແປັບດຽວ ຈັບ ດຽວພີ ເບິ່ງແດ່ ເບິ່ງແດ່ ບໍ່ ມາຊິຖ່າຍຮູບໃຫ້ ປວດແຂນ ຖ່າຍຮູບໃຫ້ ຢ້ານອ້າຍບໍ່ມີຮູບ. ລໍຖ້າຈຸທຸງຊາດ ຈຸທຸງໄຊເຂົ້າປະຈຳທີ່ສຳເລັດ, ພວກເຮົາຈະເລີ່ມຕົ້ນຫັດແອບຮອບທີສອງ. ມີຈັກກ້ອນ? ແທງ ແທງ. ໃນເວລານີ້ຂໍເອກະພາບບັນດາສະຫາຍ, ການຫັດແອບປະສານໃຫຍ່ໃນຄັ້ງຕໍ່ໄປ, ພາຍຫຼັງທີ່ພວກສະຫາຍສວນສະໜາມສຳເລັດຮອບທີໜຶ່ງເຂົ້າປະຈຳທີ່, ໃຫ້ຫົວໜ້າກ້ອນແຕ່ລະກ້ອນເປັນເຈົ້າການໃນການສັ່ງກ້ອນກຳລັງຕົນເອງ ຕັ້ງປືນ, ຢືນພັກປະຈຳທີ່ ແລະ ຍາດເວລາໄປທຸລະສ່ວນຕົວ, ແຕ່ບໍ່ໃຫ້ແຕກແຖວໄປ. ສະແດງວ່າຊິແລ້ວແລ້ວນີ້ ມີແຕ່ຮອບສອງ ຜັດປ່ຽນກັນໄປ ເພາະວ່າລໍຖ້າໃຫ້ຂະບວນເບື້ອງຫຼັງຜ່ານໃຊ້ເວລາດົນສົມຄວນ. ເອກະພາບຄືນອີກບັນຫາໜຶ່ງ. ຫັດແອບມື້ຕໍ່ໄປ ໃນເວລາຈຸທຸງຊາດ ແລະ ຈຸທຸງພັກເຂົ້າສູ່ພິທີ ໃຫ້ແຕ່ລະກ້ອນແນມນຳຈຸທຸງຊາດ ແລະ ທຸງພັກ ຈົນສຸດ ຈົນກວ່າຈຸທຸງດັ່ງກ່າວເຂົ້າປະຈຳທີ່ສຳເລັດ. ເຊັ່ນດຽວກັນກັບຕິດຕາມລົດລາຍງານ, ລົດສອງຄັນໄປຮອດໃສ ພວກສະຫາຍຕ້ອງແນມນຳ. ພິເສດຄູຝຶກກ້ອນນ້ອງນ້ອຍ ເພາະວ່ານ້ອງນ້ອຍບໍ່ທັນໄດ້ແນມນຳລົດ ນຳຈຸທຸງ ແລ້ວກໍບໍ່ໄດ້ແນມນຳລົດ. ໃຫ້ເຕືອນໃຫ້ນ້ອງຕື່ມ. ແລະ ເອກະພາບອີກບັນຫາໜຶ່ງ ໃນເວລາກ່າວ ເພິ່ນສະເໜີຜູ້ແທນ ສະເໜີການນຳ ຖືວ່າກ້ອນກຳລັງຂອງພວກເຮົາບໍ່ໃຫ້ຕົບມື ເພາະວ່າມີຫຼາຍກ້ອນທີ່ພວກເຮົາຖືອາວຸດ ພວກເຮົາບໍ່ສາມາດຕົບມືໄດ້ ແລະ ມີແຕ່ພຽງບາງກ້ອນທີ່ສາມາດຕົບມື ແລະ ມັນບໍ່ມີຄວາມເອກະພາບ ຖືວ່າບໍ່ໃຫ້ຕົບມືນັບແຕ່ນີ້ໄປ. ທ່ານຜູ້ຊົມ, ດຽວກ້ອນກຳລັງເພິ່ນຈະພັກຜ່ອນຈັກໜ້ອຍໜຶ່ງກ່ອນເນາະ. ດຽວພວກເຮົາຈະພາທຸກຄົນທຸກທ່ານມາຮັບຊົມການຝຶກຊ້ອມເດີນສວນສະໜາມສະຫຼອງວັນຊາດທີ 2 ທັນວາຄົມຮອບ 50 ສະເໜີກ້ອນແກວົງ ເຖິງວ່າພວກເຮົາຈະເປີດລິບຊິງ ແຕ່ວ່າການສະແດງອອກທາງດ້ານຈັງຫວະໃຫ້ມັນຈຶກຈັກຄືກັບເຮົາເສບແທ້. ເຮົາຈະມາຕິດຕາມກັນຕັ້ງແຕ່ຕົ້ນຂະບວນຈົນຈົບຂະບວນເລີຍເນາະ. ດຽວເຮົາມາຕິດຕາມກັນພາຍຫຼັງເນາະ. ສະບາຍດີ. ປີ້ຢູ່ແລ້ວກໍປິດເລີຍ.